ລ້າງບ່ວງ ພໍ່ແມ່ພີ່ນ້ອງເອີຍ ກິນແລ້ວແລ້ວກໍລ້າງເນາະ ລ້າງຄົນໃນໃຈຈະອອກໄດ້ເລີຍຕິ. ໂອ້ ໂອ້ ບໍ່ນີ້ ເອີ ຄຳຄົມ. ໃຊ່ລະ ອ່າ ນ່າ ມີຂາຍຫຍັງແດ່ນະ ເຈົ້າບອກ? ຂາຍຂະໜົມ ຂາຍເຄື່ອງ ຂາຍອີ່ຫຍັງນີ້ແຫຼະ ເຄື່ອງຍ່ອຍທົ່ວໄປ. ຫົວໃຈເຈົ້າເດ ບໍ່ມີຂາຍບໍ່? ເອົ້າ ພີ່ນ້ອງເອີຍ ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຕໍ່ກັນຈາກຄລິບທີ່ແລ້ວ ພີ່ນ້ອງເອີຍເນາະ ບ່າວຍາວກຳລັງວ່າຊິອອກເມືອແລ້ວແຫຼະ ພີ່ນ້ອງເອີຍ ພໍດີເຫັນທາງນ້ອງວີມາ ແລ້ວກະ ເອົ້າ ຖາມນ້ອງເພິ່ນກ່ອນ ພີ່ນ້ອງເອີຍ ເພາະວ່າກະກຳລັງ ພໍ່ແມ່ພີ່ນ້ອງ FC ກຳລັງຕິດຕາມເນາະ ແລ້ວກະທາງນ້ອງໃບເຕີຍນີ້ນອນຢູ່ພີ້ເລີຍເນາະ. ເຂົ້າສານອັນນັ້ນບໍ່ຕຽງຊື້ບໍ່? ໂອ້ ມັນຍັງມາໄດ້ຢູ່ເນາະ. ໂດຍ. ມັນບໍ່ໄດ້ປຽກເບິດ ມັນມາກິນໄດ້ຢູ່ເນາະ. ສະບາຍດີເດີນ້ອງໃບເຕີຍ ສະບາຍດີລະເນາະ. ພີ່ນ້ອງເອີຍ ທາງນ້ອງເພິ່ນກະນອນຢູ່ພີ້ເລີຍເນາະ. ອີ່ມຮຽບຮ້ອຍເນາະ. ໂດຍ. ຍັງຊິກິນຕໍ່ອີກບໍ່? ບໍ່ແລ້ວ. ຊຸມເຈົ້າກໍກິນລູກຊີ້ນນີ້ກໍແລ້ວບໍ່ນີ້ນະ? ໂດຍ. ເອົາແລ້ວເນາະ. ອັນ ບໍ່ວີໄປໃສ? ທາງພຸ້ນ ທາງພຸ້ນ ເພິ່ນໄປໃສ? ເພິ່ນໄປໃສ? ໄປລ້າງຖ້ວຍ ໄປລ້າງຖ້ວຍ. ໂດຍ. ໂອ້ຍ ດຽວອ້າຍໄປກ່ອນເດີ ເດີ. ດຽວມື້ໜ້າມື້ຫຼັງແລ້ວຊິມາຖາມເຈາະລຶກນ້ອງເພິ່ນອີກລອບໜຶ່ງ ເພາະວ່າຄືວ່າເຫັນໂທລະສັບລະສິບກໍພັງບໍ່? ຕາຍແລ້ວ ຕາຍ ຕາຍເລີຍ. ໂດຍ. ສະແດງວ່ານ້ອງບໍ່ມີໂທລະສັບບໍ່ນີ້? ໂດຍ. ດຽວອ້າຍຊິມາຖາມອີກລອບໜຶ່ງ ແຕ່ຕອນນີ້ໄປເບິ່ງໂບວີກ່ອນເນາະ. ໂດຍ. ໂອເຄລະ ສະບາຍດີເນາະ. ໄປ ພີ່ນ້ອງ ກໍສຽງຫຍັງຕຸເລັງຕຸງຕຽງ ຕຽງຕຽງຢູ່ ບໍ່ໃຫ້ໝຸນຫົວກ່ອນເດີ. ໂອ້ ເອົ້າ ສະບາຍດີເດີ ເດີ. ສະບາຍດີ. ພາກັນເຮັດຫຍັງ? ກຳລັງຊ່ອຍເພິ່ນລ້າງຖ້ວຍ. ຊ່ອຍເພິ່ນລ້າງຖ້ວຍ. ໂດຍ. ວ້າຍ ໂອ້ ກິນແລ້ວກໍລ້າງ ຖືກແລ້ວເນາະ. ໂດຍ. ຖືກຕ້ອງແລ້ວ ຖືກຕ້ອງແລ້ວ. ບໍ່ໄດ້ເລີຍ. ໂອ້ ຂອງລາວ ຕູດຍັງບໍ່ລ້າງໃຫ້ລາວຢູ່. ບໍ່ ໂອເຄ ພີ່ນ້ອງເນາະ ກຳລັງວ່າຊິອອກເມືອແຫຼະ ພີ່ນ້ອງ. ພໍດີ ບັດນີ້ພໍດີມາເຫັນທາງນ້ອງບີ ພີ່ນ້ອງເນາະ ນ້ອງບີ ຫຼືວ່າທາງລູກບ່າວດີ ພີ່ນ້ອງ ລູກຊາຍບ່າວດີ ຊິເປັນລູກສະໃພ້ບ່າວດີແລ້ວບາດນີ້ ທາງນ້ອງໂບກະ ພີ່ນ້ອງເນາະ. ຫົວຫຍັງ? ກິນແລ້ວກະລ້າງ ແຕ່ວ່າຖ້ວຍກະບໍ່ຫຼາຍປານໃດ ພີ່ນ້ອງເອີຍ. ໂດຍ. ລ້າງຖ້ວຍລ້າງບ່ວງ ເບິດສ່ຳນີ້ຫວາ? ຊ່ອຍກັນ. ຖາມນ້ອງເລືອກໜ້ອຍໜຶ່ງເນາະ ເຮືອນຫຼັງນີ້ນະ ຜູ້ນັ້ນບໍ່ຢູ່ ທີ່ລູກລາວຫັ້ນບໍ່? ໂດຍ. ແຕ່ວ່າຊຸມເຈົ້າຫ້ອງນ້ຳຫ້ອງໃນກໍໃຊ້ຮ່ວມກັນເລີຍແມ່ນບໍ່? ແມ່ນ. ຫ້ອງນ້ຳ ຫ້ອງນ້ຳແບບ ຫ້ອງນ້ຳ ອັນນີ້ເປັນຫ້ອງນ້ຳເຮືອນຍາແມ່ນບໍ່? ເຮືອນເຈົ້າເອງຍັງບໍ່ທັນມີບໍ່? ແມ່ນ. ເອົາຫ້ອງນ້ຳ ເຮືອນເຈົ້າບໍ່ໄດ້ມີບໍ່ຫ້ອງນອກ? ໃຊ້ນຳກັນ. ມີແຕ່ໃຊ້ແນວນີ້ ຈັກປີແລ້ວລະ? ໂອ້ ຫຼາຍປີເຕີບແລ້ວ ເປັນຈື່ຄວາມໄດ້. ຍັງ ເຈົ້າຍັງນ້ອຍພຸ້ນເນາະ. ຂ້າງໃນນີ້ໂບກເນາະ ຂ້າງນອກກໍບໍ່ໄດ້ໂບກ. ຄືເຮືອນລາວຄືກັນ ເຈົ້າເຫັນບໍ່? ທາງໜ້າໂບກ ທາງ ຄ້າຍໆວ່າມັນທຳຄວາມສະອາດ ມັນບໍ່ຢາກ ເຮົາບໍ່ຢາກໃຫ້ມັນເປື້ອນນະນະ. ແມ່ນລະ. ແມ່ນ ເຂົ້າໃຈຢູ່. ໂດຍ. ຫ້ອງນ້ຳອ້າຍຄືກັນ ຫ້ອງນ້ຳອ້າຍຢູ່ເຮືອນນະ ຕິດຕາກະໂລ ແຕ່ວ່າເຮືອນນອນນະຍັງບໍ່ມີ. ໂດຍ. ຍັງບໍ່ມີ ເຮົາຍັງບໍ່ມີຕາກະໂລນອນ ແຕ່ວ່າເປັນອັນນ່າ ອັນຂ້າງໃນນະແບບຕິດຕາກະໂລຮຽບຮ້ອຍ. ໂດຍ. ຈະມາໄດ້ໃສມື້ນີ້? ເຮົາມາແຕ່ອັນເຮືອນພໍ່ແຊພ້າ ແລ້ວກະມາຈັດເຄື່ອງຢູ່ຮ້ານ ກໍເລີຍວ່າມາທັນເດ້. ລ້າງຖ້ວຍລ້າງບ່ວງ ພໍ່ແມ່ພີ່ນ້ອງເອີຍ ກິນແລ້ວແລ້ວກໍລ້າງເນາະ ລ້າງຄົນໃນໃຈຈະອອກໄດ້ເລີຍຕິ. ໂອ້ ໂອ້ ບໍ່ນີ້ ໂອ້ ຄຳຄົມ ແນ່ນອນອີ່ຫຼີເນາະ ຢອດທີລະ ຢອດທີລະຄຳ ທີລະຄຳ ບໍ່ທຳມະດາ ລູກພໍ່ດີນີ້. ເບິດສ່ຳນີ້ແລ້ວບໍ່ລະ? ໂອເຄ ໂອເຄເນາະ. ນ້ຳ ເອົານ້ຳມາກ່ອນ. ນ້ຳນີ້ເປັນນ້ຳບາດານບໍ່? ແມ່ນ. ນ້ຳບາດານ. ເອົາ ລ້າງ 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 ພີ່ນ້ອງເອີຍເນາະ. ລ້າງຄົນໃນໃຈຈະອອກໄດ້ບໍ່ວ່າຊັ້ນ. ຄົນໃນໃຈກໍເຈົ້ານະ ບໍ່ແມ່ນເຈົ້າບໍ່ຊະ? ຖາມນ້ອງເບິ່ງເນາະ. ບໍ່ ບໍ່. ຄົນໃນໃຈໃຜລະ? ຫັ້ນນະ ໂອ້ ບໍ່ລ້າງຊະ ພໍໆ ເອົາເຂົ້າໄປ ເຂົ້າເນາະ. ເອີ ສ່ຳຊິລ້າງເຄື່ອງອອກກະຕິ. ເອີ ເອີ ບໍ່ລ້າງເລີຍເວີຍ. ເຮັດອັນນີ້ບໍ່ໄດ້ເນາະ. ແມ່ນແຫຼະ ບໍ່ລ້າງກໍຍາວ ໄມ່ເທົ່າເຫັນເນາະ. ແລ້ວກໍບອກວ່າ ໃນນີ້ມີແຕ່ບີ ເຈົ້າເລີຍບໍ່ກ້າລ້າງ. ອໍ ໄປອັນທີ່ວ່າຊິໄປບອກເພິ່ນນັ້ນບໍ່? ໂດຍ. ເອີ ເອົາ ພີ່ນ້ອງ ນ້ຳນີ້ລະ ນ້ຳດຽວ. ດຽວຈັ່ງຖາມນ້ອງເພິ່ນອີກຮອບໜຶ່ງ ພີ່ນ້ອງເອີຍ ໃຫ້ນ້ອງເພິ່ນລ້າງນ້ຳລ້າງໃນ ເອີ ລ້າງຖ້ວຍລ້າງບ່ວງກ່ອນ. ດຽວຖາມນ້ອງ. ໂດຍ. ຄືຫຍັງນະ? ນ້ອງໃບເຕີຍ. ອັນນີ້ມັນເຖົ້າບໍ່? ລ້າງ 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 ລ້າງ. ແລ້ວນະ ເອົາ ຖ້ວຍບ່ວງກໍໃສ່ນຳກັນບໍ່ລະ? ຫຼືໃສ່ຄົນລະເຮືອນ? ໃສ່ຄົນລະເຮືອນ ສ່ວນຫຼາຍກໍໃສ່ນຳກັນນີ້. ສ່ວນຫຼາຍກໍໃສ່ນຳກັນ. ຄົນຄອບ ມັນສ່ຳຄອບຄົວດຽວກັນເນາະ. ເອີ ແມ່ນແຫຼະ. ພີ່ນ້ອງເອີຍ. ກິນເຂົ້າກິນນ້ຳກັນ ກິນນຳກັນ. ຂ້ອຍກັບເຈົ້າເດ້ ມື້ໃດຊິໄດ້ເປັນຄອບຄົວດຽວກັນ. ແມ່ນແລ້ວ. ເອີ ຮະ? ເຮົາເປັນຜູ້ຍິງເນາະນ້ອງເນາະ ເຮົາກໍບໍ່ຢາກອອກໂຕແຮງເນາະ. ຍາກເລີຍຜູ້ຍິງຊິບອກໄດ້ງ່າຍໆເດ້ພີ່ນ້ອງເອີຍເນາະ. ລ້າງສອງນ້ຳເນາະ ແມ່ນບໍ່? ແມ່ນບໍ່ລະ? ສອງນ້ຳ ແຕ່ວ່າສອງໃຈຕິແຫຼະ. ໃຈດຽວອະ. ຫຼາຍໃຈກໍໄປ. ໂອ້ ຄັກໆໆໆ ຄັກແລ້ວ ຄັກແລ້ວນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ຮຽບຮ້ອຍເນາະ. ໄວ້ນີ້ບໍ່? ຫ້ອງນ້ຳໃຊ້ຕົວນີ້ເນາະຫຼານເນາະ. ເບິ່ງໄດ້ຢູ່ຕິ? ເບິ່ງໄດ້ບໍ່? ເບິ່ງໃຈເຈົ້າໄດ້ບໍ່? ໄປໆ ມັນຢາກມືດ ມັນຢາກມືດໜ້ອຍໜຶ່ງ. ໄປ ນະ ຢາກມືດໜ້ອຍໜຶ່ງ ຢາກມືດໜ້ອຍໜຶ່ງ. ໄປ ພໍດີນ້ອງເພິ່ນມາລ້າງຖ້ວຍ ພີ່ນ້ອງເອີຍ. ໂອ້ ເຮືອນຊານກະເນາະ. ໂອ້ ອັນນີ້ແມ່ນ ອັນນີ້ບໍ່ ອັນນ້ອງໂບຮ້ານນະ? ຮ້ານທີ່ ຮ້ານແມ່ເຖົ້າອະ. ຂາຍຫຍັງ ຂາຍຫຍັງຕອນນີ້? ຂາຍເຄື່ອງຍ່ອຍ. ອັນນີ້ໃສ່ຄໍເຈົ້າກໍໄດ້ ໃສ່ຄໍເຈົ້າ. ໃສ່ເຄື່ອງຍ່ອຍ ໃສ່ເຄື່ອງຍ່ອຍນີ້ແຫຼະ ເຮົານັ່ງນີ້ແຫຼະ. ນັ່ງໃນໃຈກໍໄດ້. ໝໍນີ້ເນາະ ທຳມະດາ. ເອົາມາ ມາ ມາ ມາ. ລູກບໍ່ດີນີ້ພີ່ນ້ອງເອີຍ. ນັ່ງ ຢອດແຕ່ລະຄຳນີ້ເນາະ. ສຸດແລ້ວ ສຸດແລ້ວເນາະ. ແປັບໜຶ່ງ ແປັບໜຶ່ງ ເອົາຂາລົງກ່ອນເນາະ. ໂດຍ. ມື້ນີ້ບໍ່ທັນມີຫຍັງມາຝາກນ້ອງເພິ່ນ ດຽວມື້ໜ້າກ່ອນ ຈັ່ງວ່າກັນອີກຮອບໜຶ່ງພີ່ນ້ອງເອີຍ. ດຽວຖາມນອກເລື່ອງກ່ອນໜ້ອຍໜຶ່ງ ມີຂາຍຫຍັງແດ່ນະເຈົ້າບ່ອນ? ຂາຍຂະໜົມ ຂາຍເຄື່ອງ ຂາຍອີ່ຫຍັງນີ້ແຫຼະ ເຄື່ອງຍ່ອຍທົ່ວໄປ. ຫົວໃຈເຈົ້າເດ ບໍ່ມີຂາຍບໍ່? ລອງເວົ້າ ຫຼືລອງຕອບ ຫຼືເຈົ້າຊິຕອບແນວໃດ? ບໍ່ມີ. ບໍ່ມີບໍ່? ຢາກໄດ້ຕ້ອງເຮັດແນວໃດ? ຢາກໄດ້ຕ້ອງເຮັດແນວໃດ? ກັບເລີຍ. ເອົາກ່ອນບໍ່? ໂດຍ. ໂອເຄ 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 ໂດຍ. ໂອເຄ ໂອເຄ ໂດຍ. ໃຫ້ສົມຫວັງເດີ. ສະບາຍດີພໍ່ປູ່ກັນໄວ້ ເດີນທາງປອດໄພເດີ. ພໍ່ປູ່ ໂອ້ ອັນລູກຊາຍຈະຖາມວ່າ ແຕ່ງໃຫ້ໄດ້. ໂອ້ ລູກຊາຍຈະຖາມວ່າ ຄຳຢາກໄດ້ໃຈເຈົ້ານີ້ຕ້ອງເຮັດແນວໃດ? ຮະ? ຢາກໄດ້ໃຈຜູ້ສາວນະ ຜູ້ສາວຊິຕອບວ່າຈັ່ງໃດບາດນີ້? ຢາກໄດ້ໃຈໃຜເກາະ? ຢາກໄດ້ໃຈນ້ອງໂບນີ້ ຕ້ອງເຮັດແນວໃດ? ຕ້ອງເຮັດໃຫ້ເຂົາຮັກເຂົາຫຼົງເຮົາ ນ້ອງເອີຍ. ປາດເອົາເລີຍ. ຕ້ອງອັນນີ້ກ່ອນ ຕ້ອງຖາມນ້ອງເພິ່ນຢາກໄດ້ຫຍັງ ຂາດເຂີນຫຍັງ ມີຫຍັງກໍຊື້ມາຝາກ ຄັນວ່າເຮົາບໍ່ມີເຮົາກໍໃສ່ໃຈເດ້. ໂດຍ ແລ້ວຊິໄດ້ໃຈເອງບໍ່? ແມ່ນ ດຽວມັນກໍໄດ້ເອງດອກ ເຮົາພໍມີເຮົາກໍຊື້ມາຝາກໄດ້ຊັ້ນນະ. ໂດຍ ໄດ້ຢູ່ບໍ່ນ້ອງ? ມີຢູ່ ມີຢູ່ ມີຊື້ມາຝາກຢູ່. ໂອ້ ຕຽງນອນນະ. ຮະ? ຕຽງນອນນະ. ບໍ່ ຖ້າເບິ່ງຄລິບບ່າວວີ ຖ້າເບິ່ງຄລິບບ່າວວີ. ໂອ້ ລາວຢາກໄດ້ຕຽງນອນບໍ່? ເອີ ຢາກໄດ້ ໂອ້ ຢາກໄດ້ທີ່ນອນ ຢາກໄດ້ທີ່ນອນ. ແມ່ນແຫຼະ ນ້ອງເພິ່ນຢາກໄດ້ທີ່ນອນ. ໄດ້ທີ່ນອນ. ໄປ ບໍ່ດີ ໄປ ຢ່າມາໃຈຟ້າວບໍ່? ໂອເຄເດີ ໄປເລີຍເດີ. ໂອເຄ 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 ໄປເດີ ໂດຍ ໄປເດີ ໂດຍ ອັນນີ້ກໍຊິເມືອ ກັບ ຄ້າງຄືນພີ້ບໍ່? ເອີຍເນາະ ພໍ່ ເອີ ຮະ ເຈົ້າໄດ້ຊິຄ້າງຄືນຢູ່ພີ້ກັນບໍ່? ເມືອແຫຼະ ກໍອອກແລ້ວເມືອຢູ່ນີ້. ເມືອຫຍັງອີກ? ຢ່າມາຄ້າງຄືນນຳມັນ ນ້ອງເຄີຍບໍ່? ຖ້ານ້ອງເຄີຍຄ້າງຄືນ. ແມ່ນ ເຄີຍ ເຂົາຊິໃຫ້ນອນນີ້ແຫຼະໃນເປນີ້ ຢູ່ບໍ່ ເຝົ້າຮ້ານໃຫ້ເຂົາບໍ່? ເອົາ ມາເວົ້າເລື່ອງນ້ອງເພິ່ນອີກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໂດຍ ກະເວົ້າສ່ຳນ້ອງເພິ່ນເວົ້າໄດ້ຫັ້ນແຫຼະເດີ ອັນໃດທີ່ເຮົາເວົ້າບໍ່ໄດ້ ຕອບບໍ່ໄດ້ກະບໍ່ເປັນຫຍັງເນາະ. ໂດຍ ກະ ແຕ່ບໍ່ມີຫຍັງດອກ ໄດ້ຖາມໄປກະມີແຕ່ຢາກຮູ້ວ່າຈຸດເລີ່ມຕົ້ນ ແຕ່ວ່າໃຫ້ຖາມຄ່າວໆ ທາງຝ່າຍຍິງນັ້ນແຫຼະເນາະ. ໂດຍ ວ່າໄປພໍ້ນ້ອງເພິ່ນຢູ່ໃສ ກໍຄືວ່າໄປພໍ້ຢູ່ເຮືອນເລີຍເນາະ ມາເອົາພັດລົມມາສົ່ງວ່າຊັ້ນເນາະ. ໂດຍ ເຈົ້າເຫັນນ້ອງເພິ່ນແລກໆ ເຈົ້າຄິດຈັ່ງໃດ? ຮະ ໜ້າຮັກ ງາມ ງາມອ້າຍ ງາມເນາະ. ແມ່ນ ຮູ້ສຶກມັກເລີຍບໍ່? ກະບໍ່ ກະແບບດ້ວຍຄວາມທີ່ວ່າເຮົາເປັນຜູ້ຊາຍເດ້ເນາະ ເວລາເຮົາເຫັນແບບ ກະເຫັນນ້ອງເພິ່ນເນາະ ເຮົາກະເປັນຜູ້ຊາຍເດ້ເນາະ ກະຍ້ອງ ໂອ້ ນາງນີ້ຄືງາມແທ້ ຫຍັງປະມານນີ້ຫັ້ນນະ. ງາມແທ້. ອັນນີ້ຍ້ອງຕໍ່ໜ້າໄດ້ບໍ່ ຫຼືວ່າແນວໃດ? ບໍ່ ຍ້ອງໃນໃຈ. ກະປະມານນັ້ນແຫຼະ. ແລ້ວກະ ແຕ່ວ່ານ້ອງເພິ່ນບອກແລ້ວວ່າເຫັນກັນໃນເຟສບຸກເນາະ ເຫັນກັນໃນຕິກຕັອກເນາະ. ເພິ່ນແອັດມາ ເພິ່ນແອັດຫາເຈົ້າກ່ອນ. ແມ່ນ ຊະນີແດງນະ ລູກບໍ່ດີນີ້ເນາະ. ເພິ່ນແອັດມາ ແລ້ວກະບໍ່ໄດ້ແຊັດອີ່ຫຍັງກັນດອກ ມີແຕ່ມາຖ່າຍຄລິບຈຶ່ງຮູ້ຈັກກັນ. ຄືທາງນ້ອງວີນີ້ໂສດອີ່ຫຼີ ເຈົ້ານີ້ໂສດອີ່ຫຼີເນາະ. ໂສດອີ່ຫຼີຫວາ? ຮະ? ກະວ່າຊິຄົບກັນ ມັກກັນອີ່ຫຼີ ພີ່ນ້ອງເອີຍເນາະ. ເຫັນກັນປະມານ 3 ເດືອນແລ້ວເນາະ. ແມ່ນ ແຕ່ກະຍັງບໍ່ໄດ້ລົມຫຍັງກັນດອກ ເຫັນຊື່ໆນະ. ຖ້າກະມາ ພໍ່ກໍຍັງເປັນຫ່ວງລູກຢູ່ເດ້ ຢ້ານລູກໝູນສວນກ່ອນນະນີ້. ໝູນສວນ ໄມ້ເຫ່ຍມາເຖິກ. ເອົາ ພໍຫອມປາກຫອມຄໍເນາະ ພີ່ນ້ອງເອີຍ. ນ້ອງໆເພິ່ນກະ ຄືນ້ອງໂບນີ້ກໍຖືວ່າມາລະຍາດດີ ນິໄສດີເນາະ. ໂດຍ ກະຮູ້ຈັກເຮືອນຊານລາວຢູ່ບໍ່ ທາງນ້ອງ? ເຮືອນຊານບໍ່ວີ? ແມ່ນ. ກະພໍຮູ້ຈັກຢູ່. ເຄີຍໄປແລ້ວບໍ່? ບໍ່ ແຕ່ເຫັນຜ່ານໆ. ເອີ ບໍ່ຄິດຊິຊວນເພິ່ນເມືອກິນເຂົ້າກິນນ້ຳ ເປີດໂຕໃຫ້ເຈ້ນ້ອຍ ໂອ້ ເບິ່ງບໍ່? ກ້າໄປບໍ່ນ້ອງ? ສົມມຸດກ້າໄປບໍ່? ສົມມຸດເພິ່ນຊວນ ກ້າບໍ່? ກະຄັນຊວນກະໄປໄດ້ຢູ່. ຊວນແລ້ວກະໄປໄດ້ຢູ່ເນາະ. ໂດຍ ເປີດໂຕເດ້ຫາ. ຍັງບໍ່ທັນວ່າ ຕອນນີ້ຍັງບໍ່ໄດ້ອີ່ຫຍັງກັນ ຍັງບໍ່ໄດ້ເປັນຫຍັງກັນ. ຍັງ ຮະ ແນວໃດນີ້? ຕອນນີ້ຫາກະອັນນັ້ນກັນຊື່ໆ ຫາກະເລີ່ມໆ ອີ່ຫຍັງຫັ້ນນະ. ແລະຕອນນີ້ໃນເຟສບຸກນີ້ເປັນຈັ່ງໃດແດ່ ຢາກຮູ້. ບໍ່ ເລື່ອງໂຕແຊັດອ້າຍບໍ່ຖາມດອກຕົນນະ. ໂດຍ ອ້າຍຢາກຮູ້ວ່າມີການໂພສເຄື່ອນໄຫວຫຍັງກັນບໍ່? ບໍ່ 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 ບໍ່. ຍັງບໍ່ມີບໍ່? ບໍ່ມີ. ສະຕົງສະຕໍຣີຍັງບໍ່ມີບໍ່? ມື້ໃດ? ໂອ້ ຍັງບໍ່ເຖິງຂັ້ນນັ້ນ. ຂັ້ນໃດຊະຕອນນີ້? ກະທຳມະດາ ອໍ ເລື້ອຍໆ ຫາກະພໍ້ກັນ. ຈັກເປີເຊັນນະ? ຈັກເປີເຊັນ? ຈັກເປີເຊັນແຫຼະ? ຖາມເຈົ້າ. ຖາມຂ້ອຍເຮັດຫຍັງ? ໃຈເຈົ້າກັບໃຈຂ້ອຍມັນກໍຕົງກັນຢູ່ແລ້ວເດ້. ຫຼ້ອຍອີ່ຫຼີ. ເລື້ອຍໆ ເລື້ອຍໆເນາະ. ໂດຍ ເປັນເລື່ອງອະນາຄົດ. ໄດ້ບໍ່ 50 ເປີເຊັນລະ ຫຼືວ່າເກີນລະ? ຫຶ ໄດ້ບໍ່ 50 ເປີເຊັນລະ? ປະມານນັ້ນແຫຼະ. ປະມານນັ້ນແຫຼະເນາະ. ກະເບິ່ງໃຈກັນໄປກ່ອນພີ່ນ້ອງເອີຍ. ອ້າຍກະບໍ່ຢາກແນະນຳໃຫ້ປຸບປັບປຸບປັບເນາະ. ໂດຍ ເຮົາຍັງນ້ອຍຢູ່ເດ້ອ້າຍ. ຍັງນ້ອຍ ຢູ່ ແມ່ນ. ແລ້ວກະເຮົາກະເບິ່ງໃຈກັນໄປຍາວໆກ່ອນເນາະ. ແມ່ນແຫຼະ ພີ່ນ້ອງ ເຮົາຊິເອົາໄລຍະສັ້ນໆກະບໍ່ໄດ້ ຄືເວົ້າແຫຼະ. ແມ່ນ ມັນຊິແກ້ໄຂທີຫຼັງຍາກ. ແມ່ນແຫຼະ. ແມ່ນ ນີ້ຕ້ອງຄົບໃຈເປັນໄປເລື້ອຍໆ ຄືລຸງເຈົ້ານີ້ແຫຼະ. ເບິ່ງກັນໄປເຫິງຄືລຸງເຈົ້ານີ້ແຫຼະເນາະ. ໂດຍ. ມີຄວາມໃຝ່ຝັນ ຖ້າສົມມຸດວ່າໄດ້ລາວເປັນລູກເປັນເມຍເດນີ້ ເຈົ້າຊິເຮັດຈັ່ງໃດ? ຊິເອົາມາຢູ່ພີ້ ຫຼືເອົາລາວເມືອຢູ່ເຮືອນ? ແບບ ກໍຢາກເອົາໄປຢູ່ເຮືອນເດ້. ຢາກເອົາເມືອຢູ່ນຳເຮົາເນາະ. ໂດຍ. ເວົ້າງ່າຍໆ ກະມັນທຸກຄົນມັນຕ້ອງແນວນັ້ນແຫຼະພີ່ນ້ອງ. ມັນເປັນໃຝ່ຝັນຂອງຜູ້ຊາຍແຫຼະພີ່ນ້ອງເອີຍ ທີ່ຢາກເອົາເມຍເມືອເຮືອນ. ສົມມຸດວ່າ ລວມທັງໂຕອ້າຍຄືກັນໄດ໋ ສົມມຸດວ່າມີນະ. ໂດຍ. ມັນໃນການໃຊ້ຊີວິດເນາະ ມັນກະຄັກ ມັນກະ ສະດວກສະບາຍ. ມັນກະຊິວ່າແນວໃດວະ ມັນກະຄັກຫັ້ນແຫຼະເນາະ. ແມ່ນໆ ໃຜຄືກັນ ເພາະວ່າໃຜຄືກັນ ໂຕອ້າຍຄືກັນຫັ້ນນະ. ທາງນ້ອງໂບນີ້ຢູ່ໃນ 15 ປີເນາະ. ໂດຍ. ຢູ່ຊ່ວງໃນ 15 ປີ ພີ່ນ້ອງເອີຍ. ລຸ້ນລາວ ເຈົ້ານີ້ເທົ່າໃດເກາະ? 21. 21 ໂອ້ ໂດຍ. ຫ່າງກັນ 6 ປີເນາະ. ພໍຊິເປັນຜູ້ບ່າວເຖົ້າກັບສາວເວທີນຕົວນີ້ເນາະ. ໂອ້ ໄດ້ຢູ່ບໍ່ ໄດ້ຢູ່ບໍ່? ໄດ້. ສະເພາະນ້ອງບີຈັກຫານ້ອງໆເຊີຍດອກ ຂະໜາດນີ້. ຄືແລ້ວ ຄືແລ້ວເນາະ. ໂດຍ. ໄດ້ຮັກແພງກັນນີ້ແຫຼະພີ່ນ້ອງເອີຍເນາະ. ນ້ອງ ໂດຍ ມາຄູ່ມື້ບໍ່ເຈົ້ານີ້? ກໍຖ້າມີວຽກກໍມາ ຄືແບບນີ້ກໍມີວຽກກໍມານະ. ຖ້າວ່າມາຫຼິ້ນມາຫຍັງກໍບໍ່ດອກ ເພາະຍັງ ເຮົາກໍຍັງອັນນັ້ນເດ້. ຍັງບໍ່ໄດ້ເຖິງຂັ້ນວ່າອັນຫຍັງຫັ້ນນະ. ວານນີ້ເອົາຫຍັງມາສົ່ງ? ເຊີໄພເງິນບໍ່? ເພາະວ່າຕົວເຊີໄພເງິນໄດ້ຮູ້ແລ້ວ ເອົາທີ່ນອນມາສົ່ງ. ໂອ້ ທີ່ນອນມາສົ່ງ. ແມ່ນ. ແຕ່ວ່າບໍ່ແມ່ນຂອງນ້ອງເພິ່ນເນາະ. ບໍ່. ເຈົ້າກໍຢາກໄດ້ບໍ່ລະ? ຢາກໄດ້. ຢາກໄດ້. ອົດເອົາກ່ອນເດີ. ຈະນອນຫຍັງ? ຈະນອນເສື່ອຫຼືນອນຫຍັງ? ນອນເສື່ອທຳມະດາ. ໂອ້ ໂອ້ ຄືກັນ ຄືກັນ ສະບາຍຄືກັນ. ຊື້ໃຫ້ນ້ອງເພິ່ນແດ່. ຖ້າຖືກເລກກ່ອນ. ຖ້າຖືກເລກກ່ອນເນາະ. ຄຸນລຸງກໍເຝົ້າຢູ່ພີ່ນ້ອງ. ລຸງກໍຫ່ວງອີ່ຫຼີ ລຸງກໍເນາະ. ເນາະ. ໂອ້ຍ ເຝົ້າຢູ່. ນັ່ງເຝົ້າຢູ່ ຢ້ານບໍ່ແມ່ນລາວມານັ່ງເປັນໝູ່ອ້າຍ. ຄວາມໝາຍນະ ກັບ ລາວກໍແນວເນາະ. ໂດຍ. ທີ່ລາວແຫຼະເນາະ ລຸງເນາະ. ໃຜອາຍຸໜ້ອຍກໍໄດ້ ກໍໃຜ ເຈົ້າ ສ່ຳກັນບໍ່? ສ່ຳກັນຕິບໍ່? ສ່ຳກັນບໍ່? ເຈົ້າຈັກປີລະ? 16. 16 ນ້ອງຊາຍ. ນ້ອງຊາຍ. ລຸ້ນລາວເຂົາດຽວກັນນີ້ແຫຼະເນາະ. ໂດຍ. ປະມານດຽວກັນ ຮຽນພ້ອມກັນເດ້. ຮຽນຈົບພ້ອມກັນ. ແລ້ວມື້ນັ້ນ ທາງອ້າຍເຫັນເນາະ ເງິນຫຍັງມື້ນັ້ນນະ ທີ່ບໍ່ດີມາມອບໃຫ້ມື້? ຜູ້ໃຫຍ່ເພິ່ນຝາກມາໃຫ້. ອ້າຍໄດ້ຍິນ ອ້າຍໄດ້ຄິດວ່າ ອັນວ່າເພິ່ນມອບ S25 ໃຫ້ ເປີດປັ້ງອອກມາ ກ່ອງດຽວກັບຂອງອ້າຍຄົນນັ້ນວ່າ ນີ້ວ່າ ກ່ອງນີ້ເລີຍເຮັດໃຫ້ຂ້ອຍອັນນັ້ນວ່າ. ພໍໄດ້ໃຊ້ຢູ່ແລ້ວວ່າ ໂທລະສັບເຈົ້າມື້ນີ້ ຫຼືວ່າ? ໂດຍ ກໍໄດ້ໃຊ້ຢູ່. ພໍມີໃຊ້ຢູ່ເນາະ. ແຕ່ວ່ານ້ອງໃບເຕີຍນີ້ບໍ່ມີເນາະ. ໂດຍ. ໂອ້ ໂທລະສັບຂາຍ. ໂອເຄ ໂອເຄ ດຽວຈັກມື້ ດຽວສັ່ງມີເວລາແລ້ວ ບໍ່ຍາວຊິສຳພາດລາວສ່ວນໂຕນຳແດ່ພີ່ນ້ອງເນາະ. ໂດຍ. ມັນຍັງບໍ່ເຕັມລະບົບປານໃດເນາະ. ສຳລັບນ້ອງໂບນີ້ກໍຖາມເບິດລະພີ່ນ້ອງເອີຍ. ໂດຍ. ກ່ຽວກັບການຮ່ຳການຮຽນເນາະ ຖາມເບິດແລ້ວ ຢາກເປັນຕຳຫຼວດ. ໂດຍ. ພໍໄດ້ຈັບນ້ອງວີນີ້ແຫຼະເນາະ ເຮັດຜິດມາ ພໍແຮງເຈົ້າບາດນີ້ ເອົາປືນຈີ້ເລີຍ. ເຂົາເປັນໂຈນໃດ? ຮະ? ໂຈນໃດ? ໂຈນ ໂຈນປຸ້ນໃຈ. ຄັກແລ້ວ ຄັກແລ້ວ ຄັກໆ. ເມື່ອຍເດ້ເນາະ ບໍ່ໄດ້ໄກເດ້ພີ່ນ້ອງເອີຍ. ໂດຍ. ນີ້ແຫຼະ ກະຫຼັກ 26 ເນາະ ນ້ອງເພິ່ນກະຕ່າງຄົນຕ່າງໂສດ. ມັນກະບໍ່ຜິດດອກພີ່ນ້ອງເອີຍ ເຮົາກະຍັງບໍ່ໄດ້ເຮັດແບບວ່າບັດສີບັດທະເດີງເນາະ. ໂດຍ. ນ້ອງເພິ່ນຊິຮັກມັກກັນອີ່ຫຼີອີ່ຫຼໍນີ້ກະເລື່ອງຂອງເພິ່ນເນາະ ແຕ່ວ່າບ່າວຍາວເບິ່ງນີ້ ພໍຊິເປັນໄປໄດ້ຢູ່ຈັກໜ້ອຍ ຄືຊິບໍ່ດົນດອກ. ຄືຢູ່ ຄືຢູ່. ຄືແບບໃດ? ຄືແບບຊິໄດ້ເປັນ ຊິໄດ້ຮັກກັນດີນະ ຊິເປັນຜົວເມຍກັນດີ. ໂອ້ ຊິເປັນຜົວເມຍກັນດີຈັກເນາະ. ນຶກວ່າເຫັນກັນແຕ່ດົນ ບໍ່ແມ່ນເນາະ ເຈົ້າອາດຈະມາເຫັນກັນຈາກ ແມ່ນ 2-3 ເດືອນນີ້ເນາະ. ໂດຍ. ດີແລ້ວ ດີແລ້ວ ຮັກແພງກັນໄວ້ ພີ່ນ້ອງເອີຍເນາະ ໃຜກໍຊັງກັນເນາະ. ໂດຍ. ສ່ວນນ້ອງໂບນີ້ກໍບໍ່ໄດ້ເຮັດຫຍັງເນາະ ມີແຕ່ຂາຍເຄື່ອງຂາຍຂອງຢູ່ເຮືອນຢູ່ຊານ. ເວົ້າງ່າຍໆ ຊ່ວງນີ້ຈະພັກຮຽນແມ່ນບໍ່ນີ້? ໂອ້ ວ່າງເນາະ. ວ່າງ່າຍໆ ມາ ຜູ້ວ່າມາຍາມໃດຫາຍາມໃດກໍໄດ້ ຍາມເວັນນີ້ເນາະ ມາຂາຍເຄື່ອງຂາຍຂອງຕະຫຼອດກໍໄດ້ເນາະ. ຍັງອີກ 3 ເດືອນ ພວກຊິໄດ້ໄປຮຽນ. ຍິ້ມ ມີການຍິ້ມອີກ. ແມ່ເຈົ້າຫວາ? ແມ່ບໍ່? ໂດຍ. ແມ່ນບໍ່? ໂດຍ. ເອົາ ແມ່ນບໍ່? ພໍຈັ່ງກັນນັ້ນແຫຼະ ເຂີນໄປໜ້ອຍໜຶ່ງແລ້ວກັນນີ້. ຢ່າເດ້ນ້ອງເອີຍ ລາວເບິ່ງຢູ່ເດ້. ເຮັດໄປທີບໄປແດນເດ້ ເຫື່ອແຕກເລີຍບາດນີ້. ຮ້ອນບໍ່? ກົດດັນ. ກົດດັນບໍ່? ກົດດັນ ກົດດັນ. ຊິໄດ້ແຕ່ກີ້ໄປຫຼິ້ນສາວ. ໂດຍ. ລຸ້ນສະໄໝແຕ່ກີ້ກະບໍ່ຕ່າງກັນກັບຊຸມເຈົ້າ ແຕ່ວ່າຊິຕ່າງກັນໜ້ອຍໜຶ່ງ. ເພິ່ນຢາກເຜົາແລ້ວແຕ່ກີ້ ພວກແຕ່ກີ້ ເຜົາຫວາ? ເຜົາແລ້ວ ເຜົາແລ້ວ ສ່ອງເບິ່ງນຳປ່ອງຫັ້ນແຫຼະ. ໂດຍ. ທຸກມື້ນີ້ສ່ອງບໍ່ໄດ້ ມັນຄຸຍທາງໂທລະສັບເດ້. ຄຸຍນຳເຮົາ. ເອົາ ລາວກະ ຄອບຄົວເພິ່ນໂອເຄຢູ່ ແຮັບປີ້ ນິໄສດີ ເປັນກັນເອງຫັ້ນນະ. ຄືມາກະແບບຫາເຂົ້າຫານ້ຳໃຫ້ກິນຄູ່ມື້ເລີຍເດ້ ຄັນມາ. ຄັນຈະມາບໍ່? ແມ່ນ. ພໍ່ກັບລູກກິນແຫຼະ. ກະດີ ດີ ດີ ອ້າຍກະຍອມຮັບວ່າດີຢູ່. ໂດຍ. ເພາະວ່າຊຸມອ້າຍມາມື້ນີ້ກະ ເພິ່ນກະຍັງຫາລູກຊີ້ນມາປີ້ງສູ່ກິນ. ໃຜຊື້ນະ? ເຮົາແຫຼະຊື້. ເຈົ້າບໍ່ຊື້? ຈັກກະບາດ? ຈັກອັນ ເບິດເທົ່າໃດນະ? ເບິດ 200,000 ປາຍ. ໂອ້ ເອົາລາວດີເນາະ. ເບິດໄປໄດ້ເຕີບລາວເຮັດ. ມັນຊິ ຖ້າວ່າຊຸມອ້າຍມາຄູ່ມື້ ມັນຊິບໍ່ເບິດບໍ່ເນາະ? ເບິດແຫຼະ. ໂອ້ ເອົາມະຂາມມາຕ້ອນຮັບ ນີ້. ມື້ໜ້າເຮົາກໍຕ້ອງຖືມານຳແຫຼະ. ແຕ່ກໍມີຖືມາຢູ່ມື້ນີ້. ມື້ນີ້ມີບໍ່? ມີ ມີ. ມີແນວບໍ່ມື້ນີ້? ມີແນວ. ໂອ້ ເອົາ ກໍປະມານນັ້ນແຫຼະພີ່ນ້ອງເອີຍເນາະ. ກະເພາະວ່າຄຳຖາມກະສ່ວນຫຼາຍກະທັງບ່າວວີເນາະ ພີ່ນ້ອງ ເພິ່ນຖາມເບິດແລ້ວ. ອ້າຍກະເບິ່ງພໍຄ່າວໆແລ້ວ. ໂດຍ. ເບິ່ງພໍສົມມາພາຄວນແລ້ວ. ສຳລັບນ້ອງໆເພິ່ນນີ້ກະຖືວ່າກຳລັງເປັນຄູ່ຈິ້ນ. ໂດຍ. ຄູ່ຈິ້ນທີ່ FC ກຳລັງເບິ່ງແຫຼະ. ຢ່າເຮັດໃຫ້ FC ຜິດຫວັງເດີ. ໂດຍ. ຄົນເຮົາມັນມີເຫດຜົນຂອງມັນເນາະ ຮອດມື້ມັນນະພີ່ນ້ອງ. ໂດຍ. ເນາະ ແຕ່ວ່າກະເໝາະສົມກັນດີນະ ບີໂບ ໂບບີ ໂບບີນະ ມັນແບບ ມັນຄືວ່າຄ່ອງກັນໂລດນະ ໂບບີ ໂບບີນະ. ໂດຍ. ກະຖ້າເບິ່ງນຳກັນ ກະດີໃຈທີ່ວ່າ FC ມັກໃນໂຕຂອງເຮົາສອງຄົນ. ກະຂອບໃຈຫຼາຍໆເດີເນາະ. ຖ້າສິ່ງໃດມັນບໍ່ງາມເນາະ. ໂດຍ. ກໍຂໍໂທດຫຼາຍໆ. ຖ້າວ່າສິ່ງໃດບໍ່ງາມກໍຕ້ອງຂໍໂທດເດີເນາະ. ຂໍໂທດ ຄອມເມັນມາເບິ່ງພີ່ນ້ອງເອີຍ. ກໍ ໂດຍ ຊິໃຫ້ນ້ອງໆເພິ່ນປັບປຸງ. ໂດຍ. ຖ້າຈຸດໃດມັນບໍ່ງາມຫັ້ນນະພີ່ນ້ອງເອີຍເນາະ. ຄືນ້ອງໆເພິ່ນຄຸຍກັນລົມກັນ ແຊັດຄຸຍລົມກັນຕັ້ງແຕ່ກ່ອນທີ່ຊຸມອ້າຍຈະເຂົ້າມາອີກເນາະ. ກ່ອນອີກແມ່ນບໍ່? ກ່ອນນັ້ນລະ 3 ເດືອນເລີຍ. ບໍ່ ເຫັນຊື່ໆໃດ໋ ບໍ່ໄດ້ເຄີຍແຊັດໃດ໋. ອໍ ແຕ່ບໍ່ໄດ້ແຊັດຄຸຍກັນ. ແມ່ນບໍ່? ບໍ່ໄດ້ແຊັດ. ເຫັນກັນຊື່ໆ ເຮົາກໍມາສົ່ງບັດລົມມາຫຍັງຫັ້ນນະ. ກໍບໍ່ກ້າແຊັດເດ້ ແລ້ວກໍ ຢ້ານເພິ່ນມີຜູ້ບ່າວ. ແມ່ນ ແລ້ວກໍນ້ອງເພິ່ນກໍແອັດມາຫຍັງປະມານນີ້ ກໍແອັດມາກໍຍັງບໍ່ໄດ້ແຊັດດອກ ເຮົາກໍຮັບປົກກະຕິແຫຼະ ຄືເພື່ອນເຟສອີ່ຫຍັງເຂົ້າໄປຫັ້ນແຫຼະ. ປະມານນັ້ນແຫຼະ. ຄັກແລ້ວ ຄັກແລ້ວ ຄັກອີ່ຫຼີເນາະ. ໂດຍ. ເອົາ ຂໍໃຫ້ເນາະ ພີ່ນ້ອງເອີຍ ຂໍໃຫ້ເຈົ້າຮັກແພງກັນຫັ້ນແຫຼະເນາະ. ໂດຍ. ຮັກແພງກັນ ອັນດີແລ້ວເນາະ ຮັກແພງກັນດົນໆເດີນ້ອງເດີເນາະ. ໂດຍ. ຂໍໃຫ້ມີຂ່າວດີຫັ້ນແຫຼະ ກໍຮັກແພງກັນ ຊິຊ່ອຍດອກ 10 ລ້ານ. 10 ລ້ານ. ຖ້າຮອດມື້ນັ້ນເບິດເງິນແລ້ວກໍຢ່າແລ້ວເນາະ. ຮະ? ເອົາເດ້. ສອງລັງໂຕນະ. ເອົາ ຮູ້ເລີຍເດ້. ໂດຍ. ຮູ້ເລີຍ ສອງລັງ ໃສ່ບັດເທີນ 50 ພັນ. ໂດຍ. ເອົາມາເຮືອນໄປກິນນຳ. ແຖມໝານຳ. ບໍ່ແລ້ວ ໝາເອົາກັບມາແລ້ວເນາະ. ເອົາກັບມາ. ແຕ່ເອົາໝາໄປກິນກັບລູກນຳມາ. ໂອ້ ເຈົ້າຖືໝາໄປນຳຊິຫວາ? ແມ່ນໆ ປະມານນັ້ນແຫຼະເນາະ ບໍ່ຢາກລົບກວນນ້ອງເພິ່ນ ພີ່ນ້ອງເອີຍ ກະ ໂດຍ ຊິອອກເມືອປະກ່ອນບັດນີ້ ແລະ ນ້ອງຢູ່ໄດ້ບໍ່? ເດັກພາໄຊ. ເຈົ້າກໍອອກມານຳກັນນັ້ນແຫຼະ. ຫຶ? ເຈົ້າກໍອອກມານຳກັນ. ເຈົ້າຊິອອກມາກັນນຳຫຼັງບໍ່? ໂດຍ ເຈົ້າຊິຖ່າຍຄລິບກ່ອນ ແລ້ວກໍຊິອອກເມືອ. ອ້າຍກໍຊິອອກມາກ່ອນ ເພາະວ່າ ໂດຍ ຈະບໍ່ລູກເຕົ້ານອນເບິດເອົາຈັກເນາະ. ໂດຍ ແມ່ນແຫຼະ. ມັນເລິກຫຼາຍມື້ແລ້ວອ້າຍ. ໂດຍ. ເພາະວ່າຕັ້ງແຕ່ທີ່ມາລາວໃຕ້ມາແລ້ວກໍເລິກ ເລິກເລີຍເນາະ. ເລິກ ແລ້ວກໍຕື່ນເຊົ້າ ເລິກຕື່ນເຊົ້າ ເລິກຕື່ນເຊົ້າ. ໂດຍ. ຮ່າງກາຍບໍ່ໄຫວ ມື້ອື່ນຊິຂໍດົນໆແດ່ ມື້ອື່ນ ພີ່ນ້ອງເອີຍ ເວົ້າກັນໄວ້ນະ ຊິສັກ 12 ໂມງນະ ມື້ອື່ນນີ້ຂໍກ່ອນຈັກມື້ ບໍ່ໄຫວລະ. ໂດຍ. ມັນຫຼາຍມື້ແລ້ວ ເພຍ ພີ່ນ້ອງເອີຍເນາະ. ເອົາ ມື້ຈັ່ງວ່າກັນອີກຮອບໜຶ່ງເນາະ ສ່ວນເລື່ອງເຮືອນເລື່ອງຊານນ້ອງເພິ່ນກໍ ພີ່ນ້ອງກໍຄືຊິພໍເຫັນແຫຼະ ພີ່ນ້ອງເອີຍ ກະໂບກແຕ່ຂ້າງໜ້າ ຂ້າງໆ ເອົາໄວ້ໂຊຂ້າງໜ້າໃຫ້ມັນງາມກ່ອນນະ ພີ່ນ້ອງເອີຍເນາະ. ສະໄຕລ໌ດຽວກັບຫ້ອງນ້ຳຢູ່ເຮືອນບ່າວຍາວ ເຮືອນອ້າຍຄືກັນ ຫ້ອງນ້ຳນະຕິດກະເບື້ອງດີເດ້ ແຕ່ວ່າຫ້ອງນອນເຈົ້າຂອງນະບໍ່ມີ. ໂດຍ. ນອນເທພື້ນທຳມະດານະ. ເອົາໂຕນີ້ກ່ອນ ເຮົາຍັງເປັນຄາບເດ້. ໂດຍ. ທຳຄວາມສະອາດງ່າຍເນາະ. ແມ່ນລະ. ເອົາ ຂໍແຕ່ນັ້ນແຫຼະ ພໍຫອມປາກຫອມຄໍ ເພາະວ່າຊິຖາມເບິດກະເອົາໄວ້ຖາມມື້ໃໝ່ນຳແດ່ ພີ່ນ້ອງເອີຍເນາະ. ໂດຍ. ເພື່ອມາຫານ້ອງເພິ່ນຫຼາຍມື້ເນາະ ດຽວຊິບໍ່ມີແນວຖາມ. ເອົາ ຂອບມຸກຂອບໃຈເດີນ້ອງເດີ. ໂດຍ. ລູກຊີ້ນນະເນາະ ມື້ໜ້າດຽວອ້າຍຊິຊື້ມາສົມທົບ. ຕຳບັກຫຸ່ງເປັນບໍ່? ເປັນ. ຕຳບັກຫຸ່ງກໍເປັນ ແກງໜໍ່ໄມ້ເປັນບໍ່? ພໍໄດ້ຢູ່. ພໍໄດ້ເນາະ ດຽວມື້ໜ້າດຽວອ້າຍຈະເອົາມາໃຫ້ເຈົ້າແກງເນາະ. ໂດຍ. ຜູ້ແລກຖ້ານ້ອງວີນ້ອງຫຍັງວ່າງນຳແດ່ແຫຼະ ພີ່ນ້ອງ. ໂດຍ. ຫາມື້ໂອກາດກະຊິຊື້ເຄື່ອງມາໃຫ້ນ້ອງເພິ່ນແກງ ຊື້ຕຳບັກຫຸ່ງມາໃຫ້ເພິ່ນຕຳ. ໂດຍ. ດຽວຊິພາເອື້ອຍຈະມາກິນນຳ. ໂດຍ. ຢູ່ດີມີແຮງເນາະ. ໂດຍ. ຂອບມຸກຂອບໃຈຫຼາຍໆເດີ ທີ່ເສຍເວລາມາເວົ້ານຳອ້າຍເນາະ. ໂດຍ. ຂໍໃຫ້ເຈົ້າຮັກກັນດົນໆນານໆເດີນ້ອງເດີເນາະ. ເວົ້າຫຼາຍກໍບໍ່ໄດ້ ພີ່ນ້ອງເອີຍ ຢ້ານມັນ ບໍ່ຫຍັງກໍຢ້ານມັນຜິດເນາະ. ໂດຍ. ຢູ່ດີມີແຮງ ສະບາຍດີ. ສະບາຍດີເດີ. ສະບາຍດີເດີ. ໂດຍ.